ສະບາຍດີເນາະ ອາຈານໄດ້ກັບຄືນມາເກັງເລກເນາະ ມີຫຼາຍນ້ອງຊາຍທັກມາເນາະ ລະຈຳເປັນໄດ້ມາເກັງເລກຫວຍພັດທະນາລາວເນາະ. ສະນັ້ນຜູ້ໃດບໍ່ມັກກະຜ່ານໄປເລີຍ ບໍ່ຕ້ອງຄອມເມັນທີ່ບໍ່ດີມາເນາະ. ການຊື້ເລກຄັນບໍ່ຮູ້ເກັງນີ້ກໍບໍ່ຈຳເປັນໄປຊື້. ຂະໜາດຈຸອາຈານເຮົາຮູ້ເກັງນີ້ຍັງພາດບາງຮອບທີ່ບໍ່ຖືກເນາະ. ສະນັ້ນການຊື້ເລກນີ້ເຮົາຕ້ອງໄດ້ມີການເກັງເພື່ອເຍືອງທຽບໃສ່ຄວາມຝັນ ມີເປີເຊັນອອກມາວ່າເຮົາມີຊື້ຈຶ່ງມີເປີເຊັນຖືກເນາະ. ຄັນເຮົາໄປຊື້ ເຮົາມັກເຮົາຊື້ຫຍັງນີ້ ບໍ່ຄວນໄປຊື້ເນາະ ເສຍເງິນລ້າໆໄດ໋ນະ ເວົ້າຄວາມຈິງເນາະ. ສະນັ້ນ ຂະໜາດອາຈານເປັນຜູ້ຮູ້ເກັງນີ້ຍັງ 50-50 ເນາະ ຂາຍແຕ່ບໍ່ຫຼຸດທຶນເນາະ. ສະນັ້ນພວກເຮົາຕ້ອງໄດ້ມາເບິ່ງເພື່ອຄວາມຮູ້ເນາະ. ທຸກໆເທື່ອເຮົາຕ້ອງໄດ້ມີການຮູ້ເຖິງໂຕນີ້. ມື້ນີ້ວັນທີ 24 ເນາະ ເດືອນ 7 ປີ 2024 ເນາະ. ສະນັ້ນນີ້ ກ່ອນອື່ນໝົດເຮົາຕ້ອງໄດ້ຮູ້ຕົວເລກທີ່ແທນກັນໄດ້ ຄືທີ່ຜ່ານມາອາຈານເຄີຍເກັງເນາະ ໃນປີຜ່ານມາ 1 ແທນໄດ້ 4 0 ແທນໄດ້ 5 2 ແທນໄດ້ 8 ເນາະ ແທນກັນໄປເນາະ. 3 ແທນໄດ້ 7 ເນາະ ເອົາເປັນ 6 ແທນໄດ້ 9 ເທົ່ານັ້ນເນາະ ໝົດເທົ່ານີ້. ສະນັ້ນນີ້ອາຈານບໍ່ໄດ້ດົນທີ່ອາຈານບໍ່ໄດ້ເກັງໃສ່ຢູທູບເນາະ ແຕ່ມັນມີຫຼາຍນ້ອງຊາຍວ່າຂໍໃຫ້ເກັງໃສ່ໄດ້ ໃຫ້ໄດ້ເບິ່ງເນາະ. ສະນັ້ນອາຈານຂໍເວົ້າເປັນພາສາລາວເນາະ ເພື່ອຄົນລາວໄດ້ຮູ້ນຳກັນເບາະເນາະ. ຖ້ານ້ອງໃດບໍ່ຮູ້ ບໍ່ເຂົ້າໃຈພາສາລາວເນາະ ມີແຕ່ວ່າທັກມາຫາວັອດແອັບເລີຍເນາະ ອາຈານຊິບອກພາສາລາວມົ້ງ ພາສາມົ້ງໃຫ້ເນາະ. ສະນັ້ນຖ້າອາຈານຢາກເກັງຮອບນີ້ເພື່ອໃຫ້ພວກເຮົາໄດ້ເຍືອງຊື້ມື້ນີ້ ຖ້າອາຈານເກັງເວລານີ້ມານີ້ມັນຈະດົນເນາະ ອາຈານຈະເກັງຢູ່ໃນຊ່ວງໃດ ປະມານຊ່ວງນີ້ມານີ້ເນາະ. ສະນັ້ນນີ້ ອອກ 93 ເນາະ ວັນທີເນາະ ວັນພຸດ ວັນທີ 17 ເດືອນ 7 ປີ 2024 ອອກ 93 5941 ເຮົາຈະໄດ້ເອົາຮອບນີ້ເກັງມາຮອບນີ້ ມານີ້ ລະເກັງໄວ້ນີ້ເນາະ. ສະນັ້ນນີ້ ເລກອອກຢູ່ໃນວັນພຸດເນາະ 93 5941 ເນາະ ເປັນປານ້ອຍເນາະ. ພວກເຮົາໄປຄົ້ນເບິ່ງເນາະ ຄືນເດີ ຜູ້ໃດບໍ່ຢາກຮູ້ວ່າອອກເທົ່ານີ້ແທ້ເນາະ. ຕົວນີ້ອາຈານບໍ່ໄດ້ໃຫ້ເຮົາຂຽນໄປເດ້ ເອົາເຮົາເກັງຊອກຫາຕົວທ້າຍເນາະ ຊອກຫາຕົວທ້າຍ. ເອົາ 9 ບວກ 3 ເປັນ 12 ຂຽນ 2 8 ບວກ 5 ເປັນ 8 ບໍ່ແມ່ນ 3 ບວກ 5 ເປັນ 8 5 ບວກ 9 ເປັນ 14 ເອົາ 4 9 ບວກ 4 ເປັນ 13 ເອົາ 3 4 ບວກ 1 ເປັນ 5 ຂຽນແບບບວກແບບນີ້ກັນລະເນາະ. ຄັນວ່າກາຍຫົວ 10 ລາວກໍຕ້ອງເອົາຕົວອັນນັ້ນເນາະ 15 ເອົາ 5 ເນາະ 2 ບວກ 8 ເປັນ 10 0 12 ເອົາ 2 7 ເອົາ 7 8 2 9 15 ເອົາ 5 11 ເອົາ 1 14 ເອົາ 4 1 ບວກ 5 ເນາະ 1 ບວກ 4 ເປັນ 5 6 7 ເຮົາໄດ້ເປັນທ້າຍເນາະ ຕົວທ້າຍເນາະ. ເດ້ ມັນອອກມາເລີຍເດ້ ມັນອອກທ້າຍ 1 ມາແລ້ວອອກທ້າຍ 7 ເນາະ ທ້າຍ 7 ມາ. ອາຈານເອົາວິທີໃໝ່ທີ່ບໍ່ທັນເຄີຍໃສ່ຢູທູບ ທີ່ພວກທ່ານມາເບິ່ງທາງນີ້ອີກເນາະ. ເອົາຮອບນີ້ເດ້ເນາະ ເອົາຮອບ 9 ມາເນາະ. ເອົາ 9 ໂອ້ ສັ່ນສະເທືອນໜ້ອຍໜຶ່ງເນາະ ທາງໄທທາງຂຽນ 93 59 ເນາະ 93 5941 5941 ເນາະ. ເອົາ 4 ບວກ 9 ເປັນ ບໍ່ແມ່ນ ເອົາຂຽນໃໝ່ 93 5941 ເນາະ. ເຮົາບວກສອງໂຕກາງກ່ອນເນາະ 5 ບວກ 9 ເປັນ 14 ຂຽນມານີ້ໂລດ ບວກສອງໂຕນີ້ ໂຕນີ້ກັບໂຕນີ້ເນາະ. 3 ບວກ 4 ເປັນ ຫຼືວ່າເຮົາຂີດມານີ້ກໍໄດ້ 3 ບວກ 4 ເປັນ 7 ເນາະ. 9 ມາບວກໃສ່ 1 ເປັນ 10 ເອົາ 0 ເຮົາດຶງ 7 ມານີ້ ເອົາ 4 ບວກ 0 ເປັນ 4. ເຮົາມີເປີເຊັນທ້າຍ 7 ທ້າຍ 4 ແລ້ວກໍທ້າຍ 3 ທ້າຍ 1 ອອກມາຄືກັນ. ຖ້າເຮົາເບິ່ງສອງຮອບນີ້ ທ້າຍ 7 ເປັນທ້າຍເດັ່ນເນາະ ເດ້ ແລ້ວກໍທ້າຍ 7 ເນາະ ທ້າຍ 7 ເປັນທ້າຍເດັ່ນ. ແຕ່ວ່າເຮົາຍັງຊິບວກກັນອີກເນາະ. ຖ້າສອງຕົວນີ້ລຽນເລີຍ ເຮົາເອົາສອງຕົວນີ້ກໍໄດ້. 7 ບວກ 4 ເປັນ 11 09 109 ເປັນຕົວທ້າຍ ແຕ່ມັນບໍ່ອອກເນາະ ແຕ່ມັນບໍ່ອອກ. ມັນອອກຕົວທ້າຍຢູ່ນີ້ແລ້ວເນາະ. ສ່ວນຫຼາຍທ້າຍແມ່ນຢູ່ນີ້ຄືກັນເນາະ ສີ່ຕົວນີ້ ເອົາຕົວເຊື່ອມກັນ ທ້າຍ 3 ທ້າຍ 1 ທ້າຍ 4 ທ້າຍ 7 ຫຼືເຮົາເອົາສອງຕົວນີ້ມາຈັບຄູ່ກັນເລີຍເນາະ. ແຕ່ວ່າເຮົາສັງເກດນີ້ ສີ່ ເຮົາຕ້ອງມີລູກສອນໃນນີ້ເດ້ ຄັນເຮົາເອົາມາເນາະ ເດ້ເນາະ. ສະນັ້ນເຮົາເອົາແຕ່ 47 ມາຊື້ເນາະ 47 ເຮົາຊື້ 47 ຕົວໜຶ່ງ ເຮົາປ່ຽນ 4 ເປັນ 1 ເນາະ 4 ເປັນ 1 4 ເປັນ 1 ເນາະ 4 ເປັນ 1 ເປັນ 17. ບາດນີ້ເຮົາເອົາ 1 ຮັກສາໄວ້ ແຕ່ວ່າ 7 ນີ້ເຮົາປ່ຽນເປັນ 3 ເນາະ 7 ປ່ຽນເປັນ 3 ເອົາເປັນ 3 ຄືກັນ ແລ້ວກໍເອົາ 43 ເນາະ ເປັນ 43. ເຮົາຊື້ແຕ່ສີ່ຕົວນີ້ເນາະ ກໍໄດ້. ຄັນເຮົາບໍ່ມີເງິນຫຼາຍ ບໍ່ຖືກກໍຢ່າ ເສຍເງິນໜ້ອຍ. ເທື່ອໜ້າເຮົາເກັງໃໝ່ ຊື້ໃໝ່ ມັນອອກມາເລີຍເດ້ 17 ເນາະ. ອາຈານຖື 10,000 ກີບເດີເນາະ 10,000 ໄດ້ 600,000 ເນາະ. ໃສ່ຫຼັກ 3 ເນາະ ສູນໃສ່ ມັນອອກຫຼັກ 5 ອາຈານບໍ່ຖືກເນາະ ບໍ່ຖືກເລກສາມໂຕ. ຕໍ່ໄປເຮົາເກັງຕົວນີ້ເນາະ 1305 17 ເນາະ 130 17 ອອກມາແລ້ວເນາະ 17 ອອກມາ 517. ເຮົາເກັງສອງວິທີນີ້ຄືກັນເນາະ ສອງວິທີ ບວກກັນໄປເລີຍເນາະ 4 3 5 6 8 7 8 1 4 ເນາະ 5 9 5 4 4. ແຕ່ວ່າແນວນີ້ ຖ້າເປັນແນວນີ້ ເຮົາກໍເອົາສອງຕົວນີ້ບວກກັນເລີຍ ເພາະວ່າຕົວນີ້ບວກເອົາມັນເປັນເລກລົວ ແລ້ວເຮົາບໍ່ຢາກເອົາ ສົມມຸດເນາະ ບໍ່ໝາຍຄວາມບໍ່ເອົາ ແຕ່ວ່າມັນຈະບໍ່ເດັ່ນເນາະ. ຖ້າສົມມຸດເຮົາເອົາເປັນທ້າຍ 8 ເນາະ ທ້າຍ 8 ທ້າຍ 7 ທ້າຍ 6 ແລ້ວ ເລກລົວບວກກັນເດັ່ນລົງ. ຖ້າເປັນຕົວທ້າຍ ຕົວນີ້ເປັນຕົວທ້າຍ ຖ້າເປັນຕົວທ້າຍເສື້ອ ທ້າຍ 2 3 9 ເນາະ ມັນອອກທ້າຍ 3 ມາ ທ້າຍ 3 ມາ ແມ່ນບໍ່? ທ້າຍ 3 ມາ. ແຕ່ວ່າເຮົາບໍ່ເອົາ ເຮົາເອົາເປັນອັນນີ້ 9 ບວກ 5 ເປັນ 14 ເອົາ 4 9 ໃຫຍ່ກວ່າ 5 ເດັ່ນລົງ ເຮົາຖືເປັນ 4 ໃຫຍ່ກວ່າ 4 ແລ້ວທ້າຍ 3 ທ້າຍ 2 ເນາະ ທ້າຍ 2. ບາດນີ້ເຮົາຢາກຄິດໄລ່ເລກສອງຕົວໄດ້ເປັນ 43 ບໍ່? ດຶງ 4 ໄປເນາະ 4 ຄູນ 9 4 9 36 3 ຄູນ 9 3 9 27. ເຮົາຈະໄດ້ເອົາເປັນທ້າຍເນາະ 3 ບວກ 2 ເປັນ 5 4 3 7 ບວກ 6 ເປັນ 13 ເອົາ 3 2 1 ທ້າຍ 3 ທ້າຍ 2 ຈະເດັ່ນກວ່າ ທ້າຍ 4 ທ້າຍ 4 ຈະກາຍເປັນທ້າຍ 1 ແລ້ວເນາະ. ສະນັ້ນເຮົາຈັບຄູ່ໄປໄດ້ເປັນ 43 ເລກສອງໂຕອອກມາເນາະ ຈັບຄູ່ຊຸມນີ້ໄດ້ເປັນ 53 52 51 43 42 41 33 32 31 ເຮົາໄດ້ເກົ້າຕົວເລກ ມັນອອກ 43 ອອກມາເນາະ. ເອົາຕົວນີ້ຄິດໄລ່ແບບນີ້ຄືກັນ ໄດ້ຄືກັນ ສະແດງວ່າເຮົາໄດ້ 43 ຫຼືວ່າເຮົາເກັງເລກຕົວທ້າຍວິທີທີສອງ ເອົາຕົວນີ້ມາເນາະ ເຮົາເອົາ 1 ເນາະ 1 3 0 5 1 7 ມາ 5 ບວກ 0 ເປັນ 5 3 ບວກ 1 ເປັນ 4 ເນາະ 1 ບວກ 7 ເປັນ 8 ດຶງ 4 ໄປ ດຶງ 4 ໄປເນາະ ດຶງສີ່ໄປ ແລ້ວເຮົາຈະໄດ້ເອົາຫ້າບວກແປດເປັນ 13. ເຮົາສາມາດເອົາເປັນຕົວທ້າຍເລີຍເນາະ ເປັນຕົວທ້າຍ. ຖ້າເປັນເລກລຽນແນວນີ້ ເຮົາເອົາເປັນຕົວທ້າຍເລີຍ ຫຼືວ່າເຮົາຍັງບໍ່ມັກທ້າຍສີ່ ເຮົາກໍເອົາເປັນທ້າຍໜຶ່ງ ບໍ່ມັກທ້າຍສາມ ເອົາເປັນທ້າຍເຈັດ. ມີເປີເຊັນອອກທ້າຍນີ້ ແຕ່ວ່າເປັນທ້າຍລຽນນີ້ ເຮົາເອົາສອງຕົວນີ້ເລີຍ ທ້າຍສີ່ ທ້າຍສາມເນາະ. ຫຼືເຮົາເອົາຕົວນີ້ເປັນຊື້ເລກ ຊື້ເປັນເລກສອງຕົວ ແລ້ວເຮົາກໍເບິ່ງ 17 ອອກໃນນີ້ມາແລ້ວ ເຮົາກໍໄດ້ຈັບຄູ່ໄປຕາມນີ້ເນາະ. ສະນັ້ນເອົາ 43 ມາເປັນເລກສອງຕົວເນາະ 43 ເຮົາຊື້ 43 13 47 17 ມັນອອກມາເນາະ 43 ໄດ້ຕົວໂກງໆເລີຍເນາະ ຕົວໂກງໆເລີຍ. ຫຼືວ່າເຮົາເອົາຕົວນີ້ໄປມາຄິດໄລ່ເລກສອງຕົວກໍໄດ້ ສີ່ ອາຈານກົດຍ້ອນເອົາເກົ້າ ເອົາສີ່ໄປຄູນເກົ້າ ສີ່ເກົ້າ 36 ສາມເກົ້າ 27 ເນາະ 5 43 ເນາະ ເຈັດບວກຫົກເປັນ 13 ຂຽນ 3 2 1 ສະແດງວ່າເປັນທ້າຍສາມ ທ້າຍສອງ ທ້າຍໜຶ່ງ ທ້າຍສີ່ ທ້າຍສີ່ໜ້າຈະບໍ່ເດັ່ນ ກາຍເປັນທ້າຍໜຶ່ງ. ເຮົາຈັບຄູ່ໄປໄດ້ເປັນ 43 ໄດ້ເລກສອງຕົວມາເນາະ. ທີນີ້ເຮົາເອົາຕົວນີ້ຄິດໄລ່ດູ ມື້ນີ້ອອກເທົ່າໃດເນາະ ອາຈານຄິດໄລ່ດູ 05 14 05 61 43 05 61 43 ເນາະ 05 61 43 ເປັນເຈັດເນາະ ເປັນເກົ້າ ເປັນສາມ ດຶງເກົ້າໄປ ເອົາສາມບວກສູນເປັນເຈັດ. ມັກບໍ່ທ້າຍເກົ້າ ທ້າຍສູນ ຄັນບໍ່ມັກເອົາເປັນທ້າຍຫົກ ແລະ ທ້າຍຫ້າເທົ່ານັ້ນເດີ. ມື້ນີ້ເຮົາຊື້ແຕ່ສີ່ຕົວນີ້ ບໍ່ຖືກກະຢ່າເນາະ ລູກນ້ອງເດີເນາະ. ບໍ່ມັກທ້າຍເກົ້າໄປຊື້ທ້າຍຫົກ ບໍ່ມັກທ້າຍຫ້າໄປຊື້ທ້າຍ ບໍ່ແມ່ນ ບໍ່ມັກທ້າຍສູນໄປຊື້ທ້າຍຫ້າ. ທ້າຍຫ້າກໍຄືເປັນເລກໜູ ເລກສິງເນາະ ຈຳນວນນີ້ແຫຼະເນາະ ແລ້ວກໍເປັນເລກເຜິ້ງເນາະ ເປັນເລກເຜິ້ງ ເປັນເລກເສືອ ເລກແມງກະເບື້ອເນາະ ແມງກະເບື້ອ ແລ້ວກໍເລກອັນ ເລກອຽນ ຫຼືວ່າເຮົາເອົາບວກກັນເນາະ ເອົາເກົ້າບວກສູນເປັນ 987. ຖ້າເຮົາຊື້ທ້າຍຕົວນີ້ກໍໄດ້ເນາະ ຄັນເຮົາບໍ່ມັກຈຳນວນນີ້ ສະແດງວ່າມື້ນີ້ທ້າຍເກົ້າເປັນທ້າຍເດັ່ນເນາະ ແຕ່ວ່າສ່ວນຫຼາຍເລກທີ່ອອກທ້າຍເກົ້ານີ້ອອກໜ້ອຍເນາະ ຫຼືຄັນເຮົາບໍ່ແນ່ໃຈ ເຮົາກໍເອົາວິທີທີສອງເຂົ້າມາເນາະ 506 143 ຊອກຫາຕົວທ້າຍວິທີຕໍ່ໄປ 51 ເອົາໜຶ່ງ ເຈັດ ຫ້າ ເຈັດເນາະ ຫົກ ແປດ 12 ເອົາສອງ 12 ເອົາສອງ 14 ເອົາສີ່ 10 ເອົາສູນ ສີ່ເອົາສີ່ເນາະ ແປດ ສີ່ ສີ່ ຖ້າເຮົາບວກໃນ 8 7 6 ເນາະ ເຮົາເດີນລົງ 7 8 7 6 ໄດ້ເປັນທ້າຍເນາະ ຫຼືວ່າຖ້າເອົາສອງຕົວນີ້ຄືເວົ້າ ເອົາເປັນສູນບວກສີ່ເປັນສີ່ ຫ້າ ຫົກ ສະແດງວ່າມື້ນີ້ເຮົາກໍໄດ້ທ້າຍຫົກເປັນທ້າຍທີ່ຍັງເດັ່ນໜ້ອຍໜຶ່ງເນາະ. ເຮົາສັງເກດເດີ ຄັນເຮົາບໍ່ມີເງິນ ເຮົາກໍຊື້ແຕ່ຕົວນີ້ເລີຍເນາະ. 43 ອອກມາແລ້ວ ເອົາເປັນ 09 ເລີຍ. ເຮົາຊື້ 09 59 06 56 ຊື້ແຕ່ຈຳນວນນີ້ ສີ່ໂຕນີ້ເດີ. ຄັນບໍ່ມີເງິນເນາະ ເຮົາກໍສ່ຽງຊື້ແຕ່ໂຕນີ້ແຫຼະເນາະ. ຂັດຈັງຫວະໜ້ອຍໜຶ່ງລະ ເຮົາກໍມີແຕ່ຊື້ແຕ່ໂຕນີ້ ບໍ່ເສຍຫຼາຍ ບໍ່ຖືກກໍງວດໜ້າເນາະ. ຈັ່ງໄດ້ອອກເທົ່າໃດເນາະ ຂຽນໃສ່ນີ້ ຈຶ່ງຂຽນໃສ່ນີ້ເດີເນາະ. ເອົາ ພົບກັນໃໝ່ເນາະ. ເອີ.